ປາກົດນະທຸກຄົນ ປາກົດນະ. ເຂົ້າທຸກຄົນ ເຂົ້າກະມີຕິບໄດ໋. ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນທີ່ຕິດຕາມ ແລ້ວກໍຮັບຊົມຊ່ອງຂອງບ່າວວາດ. ມື້ນີ້ບ່າວຊິພາທຸກຄົນໄປຫາລັດເຊົາເດີທຸກຄົນ ມື້ນີ້ເດ້. ພໍດີວ່າຂ້ອຍໄດ້ຍິນສຽງກະເຫຼັ້ນມັນຮ້ອງເນາະທຸກຄົນ ສຽງແຊວໆຢູ່ທາງພຸ້ນລະທຸກຄົນເດ້. ແລ້ວກະຂ້ອຍກະຊິໄດ້ໄປຫາລັດເບິ່ງກະເຫຼັ້ນນະທຸກຄົນ ວ່າຊິໄດ້ຫຼືບໍ່ໄດ້ ກະໄປເບິ່ງນຳກັນ. ຂ້ອຍກະຫາກະນັ້ນແລ້ວທຸກຄົນເອີຍ ຕື່ນນະທຸກຄົນ ຕື່ນມາກະຊິໄດ້ໄປຫາລັດເຊົາບັດນີ້. ກະໄປເບິ່ງນຳກັນເດີທຸກຄົນ ວ່າຊິໄດ້ຫຼືບໍ່ໄດ້. ກະບາງທີກະຊິໝານນະ ບາງທີກະຊິບໍ່ໝານ ບໍ່ຮູ້ຄືກັນ. ຍັງບໍ່ທັນໄປ ແລ້ວກະຊິພາທຸກຄົນໄປດຽວນີ້ແຫຼະ. ທາງທີ່ຂ້ອຍຈະໄປລັດເຊົາກະໄປທາງນີ້ທຸກຄົນເອີຍ. ຕາເວັນກະຫາກະຂຶ້ນ. ຕອນນີ້ກໍໄດ້ຍິນສຽງນົກນະທຸກຄົນ ສຽງນົກແຊວໆຢູ່ນະທຸກຄົນ. ມາລັດເຊົາກໍບໍ່ໄດ້ເພື່ອທຸກຄົນເດ້. ບັດນີ້ກໍຊິເມືອແລ້ວ ບັດນີ້ເດ້ ຊິເມືອບ່ອນ ແລ້ວກໍຍ້າຍທີ່ພັກມື້ນີ້ນະ. ເມືອຮອດບ່ອນແລ້ວກໍຍ້າຍທີ່ພັກໄປຢູ່ທີ່ຕາດຂະແດງນີ້ທຸກຄົນເດ້. ດຽວໄປເບິ່ງຕາດຂະແດງນຳກັນນະ. ຂ້ອຍກໍບໍ່ເຄີຍເຫັນຈັກເທື່ອຕາດຂະແດງ ກໍຊິໄປເບິ່ງມື້ນີ້ແຫຼະທຸກຄົນເດ້. ເຂົາບ່າວທອງເພິ່ນຊິພາໄປຕາດຂະແດງມື້ນີ້ນະ. ເພິ່ນວ່າຍ້າຍທີ່ພັກໄປພັກຢູ່ທີ່ຕາດຂະແດງນະ. ກໍໄປເບິ່ງນຳກັນທຸກຄົນ. ຂ້ອຍກໍບໍ່ເຄີຍເຫັນຕາດຂະແດງຈັກເທື່ອ ກໍຊິໄປເບິ່ງມື້ນີ້ລະ. ມື້ນີ້ກໍຊິຍ່າງເມືອບ່ອນກ່ອນ. ນີ້ກໍເປັນປາທີ່ຖືກມອງທຸກຄົນເອີຍ. ປາທີ່ເບັດຢູ່ພຸ້ນນີ້ ນີ້ປາທີ່ເບັດ ປາເສີມ. ນີ້ກໍປາຄໍ່ເດ້ທຸກຄົນເດ້ນີ້ ປາຄໍ່ເຂົ້າຕົ້ມ. ໂອ້ ໃຫຍ່ເລີຍ ຢ່າພາດລະນ້ອງ. ປາຈະໂລດທຸກຄົນເດ້. ເຄີຍໄດ້ຍິນບໍ່ປາຈະໂລດນີ້? ມີສອງໂຕປາເບັດກັບມື້ນີ້ນະ. ນີ້ ມັນຟຸຍເນາະ. ບໍ່ ແຮວມັນຖືກຂອງ ນີ້ວ່າແຮວມັນຖືກແລ້ວມັນກໍຟຸຍເຂົ້າໄປ. ນີ້ ນີ້ເຮົາກໍຊິເຮັດກິນປານີ້ທຸກຄົນເດີ. ມື້ນີ້ກິນເຂົ້າເຊົ້າ ແລ້ວກໍຊິໄດ້ຍ້າຍທີ່ພັກມື້ນີ້ນະ ຍ້າຍໄປຕາດຂະແດງ ບ່າວທອງເພິ່ນນຳພາມື້ນີ້. ອາຫານເຊົ້າເຮົາກໍໄດ້ກິນປາທຸກຄົນ ປາທີ່ຖືກເບັດນີ້ແຫຼະ ປາຄໍ່ຈະໂລດທຸກຄົນເອີຍ. ທາງພານເກດເພິ່ນກໍໄດ້ໂຄຢູ່. ປາຄໍ່ນ້ອຍໂຕໜຶ່ງ ປາເສີມສາມໂຕທຸກຄົນ. ອາຫານດີໄດ້ ໄມ່ໄດ້ ອາຫານເຊົ້າເຮົາ. ມັນກິນປາຕິນະ. ປາ ປາ ກິນປາ. ບາງເທື່ອເຕັກແລະປານັ້ນຖືກປາແຄ່ນະ ປາຄໍທຳມະດານີ້ກິນໃຊ່ເດ້. ອ່ະ ເສັດຮຽບຮ້ອຍ. ນີ້ກະໄດ້ໂກ້ຮຽບຮ້ອຍແລ້ວກະຂຶ້ນມາປຸງເຄື່ອງ ຈະກະຕົ້ມແລ້ວທຸກຄົນເອີຍ ບາດນີ້. ທາງບ່າວເກດເພິ່ນກະຈັດການຢູ່ນະ ກິນຕົ້ມປາມື້ນີ້. ຜູ້ ຢູ່ຜູ້ ຢູ່ຖົງຂ້ອຍຜູ້ ຫົວເຂັມນະ. ພີ້ ຖົງຢາງນີ້. ປຸງເຄື່ອງເຈີພ້ອມທຸກຄົນ. ມັນກະກຳລັງຕົ້ມທຸກຄົນ ພົດບອກໆຢູ່ນະ. ມາຄິດນີ້ເດ້ຊະ ຈີ່ເອົາບໍ່? ຈີ່ເຈົ້າ. ນີ້ວ່າຊິຕົ້ມເອົາ. ຕົ້ມບໍ່ໄດ້ບໍ່? ຕົ້ມບໍ່. ເຫັນຂ້ອຍໄປກິນຕົ້ມເປັດ ເຂົາຈະຕົ້ມເຊິ່ງກະເອາະຈ້າມແບບນີ້ ແລ້ວກະຕົ້ມ ແລ້ວເອົາມາຕຳຄັກ ແຕ່ສູດໃຜສູດມັນເນາະ. ຕອນນີ້ກະປຸງສຸກແລ້ວທຸກຄົນ ຕົ້ມສຸກແລ້ວ ບ່າວທອມກະຊິຕັກນະ. ຜັກກະຫຼ່ຳ. ອໍ ຕາຫອມເລີຍທຸກຄົນ ມາເບິ່ງຄື ຕົ້ມປາເດ້ນີ້ທຸກຄົນ. ມື້ນີ້ກະຊິກິນເຂົ້າທຸກຄົນ ເຂົ້າກະມີຕິບເດ້. ແຈ່ວກະ ວ້າໂທ້ ແຕ່ແຊບທຸກຄົນ ຕົ້ມປາ. ສາມຄົນນີ້ລະ ມາຫາຢູ່ຫາກິນກັນ ແນວກິນເຮົາກະຕົ້ມປາມື້ນີ້. ນີ້ທຸກຄົນ ພ້ອມກິນແລ້ວຕອນນີ້ກະ ຕົ້ມປາຄໍໃຫຍ່. ປານເກດເພິ່ນກະ ເຂົ້າດຽວ. ມາ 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 ມາທຸກຄົນ ກິນເຂົ້າກັບທີມງານເຮົາ ຂອງແຊບໄດ໋ມື້ນີ້. ຕົ້ມປາຄໍໃຫຍ່ທຸກຄົນເອີຍ. ສົດເບິ່ງດິ. ໂອ້ ຊີ້ນກະຊີ້ນຂາວນີ້. ເປັນຕາແຊບທຸກຄົນ ກິນເຂົ້າຢູ່ປ່າ ສຸດຍອດ ສຸດຍອດ. ບ່າວທອງເພິ່ນວ່າ ພາລົງກະຄືຊິເມື່ອຍ ຍັງບໍ່ດີຢູ່ແຕ່ມື້ຄືນນີ້ ນອນກະຕີບໂລດ. ຂ້ອຍກະໄດ້ກິນເຂົ້າອີ່ມແລ້ວນະ ຍັງແຕ່ບ່າວທອງເພິ່ນກັບບ່າວເກດເພິ່ນຍັງບໍ່ອີ່ມ ເພິ່ນວ່າ ເພາະວ່າເພິ່ນເມື່ອຍນະ ເພິ່ນກິນຫຼາຍ ເພິ່ນລົງມື້ວານນີ້ ເພິ່ນກິນ ມາລິດ ມາລິດມາແລງໄປ ກາເຟບໍ່ໄດ້ເອົາມາຊຸດນີ້. ເດ້ກາເຟຫັ້ນຊອງໜຶ່ງ ປັນເຄິ່ງບໍ່? ມາຢູ່ພີ້ ມີບ່ອນການສະແຕງວ່າ ມີແຕ່ທາງໄປ. ເອີຍ ໄປເຊົ້າຍັງມີແຕ່ຄົນໄປລະ. ເພິ່ນຈົ່ມທຸກຄົນ ວ່າແມ່ນແກ້ວເພິ່ນນະ ເພິ່ນບໍ່ເຄີຍມາ. ເຮົາຈະໄປທາງນັ້ນ ຈະໄປກັນໜ້ອຍດຽວໜຶ່ງ ຈຸດ. ອຸ້ຍ ຫຼາຍທາງໄປນະ ມັນກົມໄຮ່ນະ ເຮົານຳໄປພຸ້ນເລີຍເດັກ. ຂ້ອຍໄປເດ້ ກໍເຫັນກະແຕຕົວໜຶ່ງໄປທາງນັ້ນ. ແລ້ວກໍມາຍິງກະແຕບັດນີ້. ເດ້ ໃສ່ມັນນະ ຄັກໄດ໋ນີ້. ນີ້ກະບ່າວທອມກະກຽມພ້ອມຊິຍ້າຍທີ່ພັກທຸກຄົນ. ທາງບ່າວເກດເພິ່ນກະຢູ່ທາງພຸ້ນ. ນີ້ ເພິ່ນວ່າຊິວ່າໄປ ໄປເຊຍເດີມື້ນີ້ນະ. ຫ້ວຍໂດນນ້ອຍ ຕາດຂະແດງທາງພຸ້ນລະ. ວ່າຊິພາໄປທາງຕາດຂະແດງທຸກຄົນເອີຍ ແຕ່ຂ້ອຍກະຍັງບໍ່ເຄີຍໄປ ແລ້ວກະຊິໄປຮັບຮູ້ນຳເພິ່ນມື້ນີ້ລະ. ທາງບ່າວກີດເພິ່ນກະກະກຽມພ້ອມແລ້ວ. ລອງເບິ່ງ ໄດ້ບໍ່? ໄປລອງເບິ່ງທຸກຄົນ ຍັງບໍ່ເຄີຍເຫັນຈັກເທື່ອນະ ກະຊິໄປມື້ນີ້ລະ. ນີ້ກະມາຮອດທາງອ້ອມແລ້ວທຸກຄົນເອີຍ. ນີ້ເພິ່ນກະໄດ້ເອົາລົດຫາມໄປແລ້ວທຸກຄົນ ຊິໄປຕາດຂະແດງເພິ່ນວ່າ. ນີ້ກະບິດແລ້ວທຸກຄົນ. ນີ້ກະມາຮອດບ່ອນຢູ່ບ່ອນເຊົາແລ້ວທຸກຄົນເອີຍ. ເຮົາຊິພັກຢູ່ນີ້ນະມື້ນີ້. ທາງທີມງານກະໄດ້ເອົາເຄື່ອງອອກຈາກລົດແລ້ວລຽບຮ້ອຍ. ບ່າວທອງເພິ່ນກະມາເບິ່ງນະມື້ນີ້ ວ່າເຮົາຊິໄດ້ຫຍັງ ໝານຫຼືບໍ່ໝານ ກະຍ້າຍຖິ່ນມື້ນີ້ນະ ມາຖິ່ນບ່າວທອງເພິ່ນ ເພາະວ່າຢູ່ທາງພຸ້ນ ເພິ່ນວ່າບໍ່ໝານນະ ມາຖິ່ນເພິ່ນກະໜ້າຈະໝານເພິ່ນວ່າ. ລອງເບິ່ງ ລອງເບິ່ງ ຫາອຸປະກອນກ່ອນ. ຕອນນີ້ກະບ່າວທອງເພິ່ນກະມາຮອດ ເພິ່ນກະໄດ້ຈັດສົ້ມແລ້ວເດ້ທຸກຄົນເດ້. ມາ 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 ມາເບິ່ງ ປາແດກຕູມ ປາແດກຕູມ ເພິ່ນວ່າ ໃຫ້ກິນຊິມເບິ່ງ. ຂອງມັກ ວ່າຕິດເບາະລົດ ກໍເລີຍມືດີໆ ກິນມັນ ເຖິງວ່າແມ່ເຕັງເຊີນີ້ ເຖິງນະ ເປັນຕາຕວດຢູ່ ແຮງຈິງໆເນາະ. ເດ້ ຕົວນີ້ລ້າງແລ້ວ. ຈາກຂ້ອຍມາຮອດບ່ອນຢູ່ບ່ອນເຊົາ ແລ້ວກະໄປໄດ້ພັກຜ່ອນແລ້ວ ແລ້ວກະໄປຫາເຊີກັບທຸກຄົນ ເຊີກັບນຳບັດນີ້ ຫາເລາະເຊີກັບເບິ່ງກ່ອນ ທັງເຕີພຸ້ນທຸກຄົນ ເລາະໂຫຍລົງໄປເຕີພຸ້ນລະ. ໄປກະໄປຄົນດຽວໄດ໋ມື້ນີ້. ໄດ້ເຊີກັບແລ້ວຫຼັງໜຶ່ງເລີຍທຸກຄົນ ນີ້ ເຊີກະເອົາເປັນຕົ້ນໜ້າເສບທຸກຄົນ ເພາະວ່າເຫັນບ່ອນໜູຂັດ ໜູຂັດຮອນໄມ້ຫັ້ນແຫຼະທຸກຄົນເອີຍ. ເຫັນໜູຂັດນີ້ກະຊິໄດ້ເຊີນີ້ຫຼັງໜຶ່ງ ແລ້ວກະຊິໄປເຊີອີກຫຼັງທີສອງ. ມື້ນີ້ກັບກະສາມຫຼັງທຸກຄົນເອີຍ ບໍ່ໄດ້ຫຼາຍຄືມື້ນັ້ນດອກມື້ນີ້ນະ ກັບສາມຫຼັງ. ກະຊິຍ່າງເລາະໄປເຊີຄືໆກັນນີ້ແຫຼະ. ອ້າວ ນີ້ກະເຊີຫຼັງທີສອງແລ້ວທຸກຄົນ. ຫຼັງທີສອງເຮົາກະໄດ້ເຊີໄວ້ທີ່ຮອນໄມ້ ຮອນໄມ້ທີ່ໃຫຍ່ເດ້ທຸກຄົນ. ໄມ້ທີ່ໃຫຍ່ນີ້ກະເຂົາບັກນະ ເຂົາເຈົ້າບັກເດີ ຈັກໃຜກະບໍ່ຮູ້ທຸກຄົນ. ຂ້ອຍກະເລີຍໃສ່ກັບໄວ້ໃນຫຼຸມນີ້ລະ ແລ້ວກະຊິໄປເຊີຫຼັງທີສອງບາດນີ້ທຸກຄົນ. ຫຼັງທີສາມ ຫຼັງສຸດທ້າຍນີ້ ກັບກະສາມຫຼັງ ຊິໄປເຊີດອນເນີພຸ້ນແລ້ວ. ນີ້ກະກັບສາມຫຼັງທຸກຄົນເດ້. ເພິ່ນໄປມື້ກີ້ນີ້ນະທຸກຄົນ ມັນດິນຂ້ອຍນະ ຮອຍໃໝ່ໆນະທຸກຄົນ ນີ້ ຮອຍໝູໃຫຍ່ນະທຸກຄົນ. ແລ້ວມັນກະນຳໄປທຸກຄົນເລີຍທຸກຄົນເດ້. ຂ້ອຍຕາມໄປນະທຸກຄົນ ໃສ່ກັບຫຼັງນີ້ແລ້ວຂ້ອຍຊິນຳໄປນະ ວ່າມັນຊິໄປຮອດໃສກະຊິຮູ້ນຳກັນນະທຸກຄົນ ຊິທັນຫຼືບໍ່ທັນກະບໍ່ຮູ້ນະ. ນີ້ທຸກຄົນ ມັນໄປພຸ້ນນະທຸກຄົນ ມັນຍ່າງໄປທາງນັ້ນນະ. ມີແຕ່ໄປຊ້ຳນຳໝູ່ ກະເພາະວ່າຝົນຊິຕົກແລ້ວ ກະຊິໄດ້ມື້ບ່ອນບາດນີ້ທຸກຄົນ ຊິໄດ້ມື້ບ່ອນບາດນີ້. ກັບຫຼັງທີສາມກະກາງບໍ່ໄດ້ ຊິໄດ້ມື້ບ່ອນບາດນີ້ທຸກຄົນ. ຂ້ອຍກະຊິຍ່າງມື້ບ່ອນນະ ເພາະຝົນຊິຕົກ ຝົນຢ່າຕົກກ່ອນ ຈຶ່ງຊິໄປຫານຳໝູ່ນີ້ທຸກຄົນ. ຫຼັງຈາກຂ້ອຍມາແຕ່ເຊີກັບ ແລ້ວກະຝົນກະຕົກແດ່ນະທຸກຄົນ ຝົນຕົກໜ້ອຍໜຶ່ງມື້ກີ້ນີ້ກະ ຂ້ອຍກະໄດ້ພັກຢູ່ບ່ອນຢູ່ບ່ອນເຊົາທຸກຄົນເອີຍ ເບິ່ງຝົນ. ຕອນນີ້ກະຝົນໄດ້ເອີ້ນແລ້ວ ຂ້ອຍກະຊິໄດ້ໄປຫາເຊີເບັດ ເບັດກະເບັດປ້ອມທຸກຄົນເອີຍ. ຂ້ອຍໄດ້ເຊບເຂດເສຍແລ້ວນະ ກະໄປກັບບ່າວທອງ ບ່າວທອງໃໝ່ເພິ່ນ ເພິ່ນພາໄປມື້ນີ້ນະ ເພິ່ນວ່າຊິໄປເຊີເບັດຢູ່ທີ່ຕາດຂະແດງທຸກຄົນເອີຍ. ຂ້ອຍກະຍັງບໍ່ເຄີຍເຫັນຈັກເທື່ອຕາດຂະແດງນະ ເພິ່ນຊິພາໄປເບິ່ງມື້ນີ້ນະ. ກະໄປຕິດຕາມເບິ່ງນຳກັນວ່າຂ້ອຍຊິໄປ ທາງເລີທຸກຄົນເອີຍ. ໄປກໍຍ່າງໄປດອກ ມີຂີ່ລົດ ເພາະວ່າລົດປະຢັດນ້ຳມັນໄວ້. ຈອດຢູ່ນີ້ ໄປຊື້ເບັດກັບເສື້ອມອງທຸກຄົນເອີຍ. ມອງກະບ່າວທອງບໍ່ໄດ້ປົດແລ້ວແລ້ວ ມອງສາມ ສອງລາງ ເອົາມອງສອງລາງໄປ ຢ່າໄປຫຼາຍນະ ເພາະວ່າມອງໝົດເທົ່ານັ້ນ. ກະຊິໄປ ພາກັນໄປເບິ່ງນະ ມັນຊິຮອດຕາດກະແດງຫຼືບໍ່ ເບິ່ງນຳກັນ. ອັນນີ້ກະມອງທີ່ບ່າວທອງເພິ່ນປິດແລ້ວລະທຸກຄົນເອີຍ. ນີ້ ມອງບ່າວທອງເພິ່ນປິດ ປົດແລ້ວລະທຸກຄົນ. ນີ້ກະຊິໄປຊື້ຢູ່ທີ່ຕາດກະແດງ ແລ້ວກະຢູ່ທົ່ງຢາງນີ້ກະມີ. ອັນນີ້ກະມອງຄືດຽວນີ້ກະ ນີ້ຫຼັງໜຶ່ງ ສອງຫຼັງຢູ່ນີ້ ແຕ່ວ່າເປັນມອງນ້ອຍ. ກະຊິໄປຊື້ຢູ່ທີ່ຕາດກະແດງທຸກຄົນເອີຍ ໄປເບິ່ງນຳກັນ. ເບັດເຂົາກໍໄດ້ປະຢູ່ພຸ້ນ. ນີ້ກະເປັນບ່ອນຢູ່ບ່ອນເຊົາ ນອນຢູ່ນີ້ລະມື້ແລງນີ້ນະທຸກຄົນເອີຍ. ນ້ຳໄຫຼໄຟສະຫວ່າງຢູ່ນີ້ ນີ້. ນີ້ກະເປັນບ່ອນພັກບ່ອນເຊົາຂອງຂ້ອຍມື້ນີ້ເດີທຸກຄົນ ກັບທີມງານສາມຄົນ ນອນຢູ່ນີ້ລະມື້ແລງນີ້. ບ່ອນພັກບ່ອນເຊົາກະ ຝົນກະຕົກມື້ກີ້ນີ້ທຸກຄົນເອີຍ ເປະມາລະ. ດຽວນີ້ກະລົດກະເປະມາລະນະ. ນີ້ຂ້ອຍກະຊິໄດ້ພາທຸກຄົນໄປຫາເສື້ອເບັດທຸກຄົນ ເບັດຢູ່ທີ່ຕາດກະແດງເນາະມື້ນີ້ນະ. ວິວກະງາມຢູ່ເດ້ ຕາມແຄມບ່ອນກະທຸກຄົນເອີຍ ເບິ່ງກະ ວິວກະ ວິວຢູ່ບ່ອນຢູ່ບ່ອນແຄມບ່ອນຢູ່ບ່ອນເຊົາກະນ້ຳໄຫຼໄຟສະຫວ່າງທຸກຄົນເອີຍ ເບິ່ງເອົາ ວ່າງາມເດ້. ນີ້ກະເປັນອີກບ່ອນໜຶ່ງນະ ທີ່ຂ້ອຍກະມີໂອກາດໄດ້ມານີ້ກະ ບ່າວທອງເພິ່ນພາມາທຸກຄົນເອີຍ. ຕອນນີ້ຂ້ອຍກະໄດ້ມາຮອດບ່ອນທີ່ເວົ້າແລ້ວທຸກຄົນ ຕາດກະແດງ. ແຕ່ວ່າຕາດກະແດງມັນກະຢູ່ເຕີພຸ້ນ ສ່ວນບ່າວທອງໃໝ່ມັນກະຢືນຕາກແດດຢູ່ຫັ້ນທຸກຄົນ. ເບັດຂ້ອຍກະໄດ້ເສື້ອແລ້ວທຸກຄົນເອີຍ ເສື້ອສອງລາງ ແລ້ວກະເສື້ອເບັດສອງລາງ. ນີ້ມັນຍັງບໍ່ໄດ້ແລ້ວນະ ນີ້ກະລາງໜຶ່ງ ຫາກະໄດ້ເສື້ອເບັດສອງລາງ. ກະສ່ວນບ່າວທອງໃໝ່ເພິ່ນກະເພິ່ນຊິເສື້ອມອງນະທຸກຄົນ ມອງເພິ່ນກະບໍ່ໄດ້ປະໄວ້ຢູ່ຫັ້ນ. ສ່ວນຂ້ອຍກະຊິເສື້ອເບັດນີ້ນະ ເສື້ອເບັດ ເສື້ອເບັດກະເບິ່ງ ກະເບິ່ງວິວທຸກຄົນ. ວິວນີ້ກະຖືວ່າງາມຢູ່ເດ້ນີ້ກະ ນີ້ທຸກຄົນ. ອັນນີ້ກະຈັກເປັນ ເພິ່ນເອີ້ນຈັ່ງໃດນີ້ກະ ຫຍ້າໄປຈັງນີ້ນະ. ຂ້ອຍກະຫາກເຫັນມື້ນີ້ທຸກຄົນເອີຍນີ້ ເບິ່ງຄ້າຍໆຢູ່ຄືມະນັດນະທຸກຄົນ ເບິ່ງຢູ່ຄືມະນັດ ແຕ່ວ່າມັນບໍ່ແມ່ນມະນັດ. ອັນນີ້ກະເປັນຫຍ້າຄືກັນນີ້ທຸກຄົນ ຈັກຫຍ້າພຽງນີ້ກັນນີ້ ຂ້ອຍກະບໍ່ເຄີຍເຫັນທຸກຄົນເອີຍ. ນີ້ ຕົວນັ້ນກະຫຍ້າ ຂ້ອຍກະຫາກະເຄີຍເຫັນມື້ນີ້ ອັນນີ້ກະ ບັດນີ້ຂ້ອຍກະຊິໃສ່ເບັດນະທຸກຄົນ ເບິ່ງນະ. ນີ້ກະໃສ່ລັງໜຶ່ງທຸກຄົນເອີຍ. ນີ້ທຸກຄົນ ນີ້ກະເສື້ອມື້ກີ້ນະ ລັງທີສາມ ລັງນີ້ນະ. ບັດນີ້ສ່ວນບ່າວທອງໃໝ່ເພິ່ນກະເປັນເສື້ອມອງຢູ່ເຕີພຸ້ນນະ. ນີ້ກະລັງທີສາມ ຂ້ອຍກະຊິໄປເສື້ອອີກລັງຕໍ່ໄປທຸກຄົນ. ບາດນີ້ຍ່າງລົງໄປເຕີບທຸກຄົນເອີຍ ເບິ່ງວິວກະງາມເຕີບເດ້ທຸກຄົນເອີຍ. ວິວຊຳຄ່ຳຢູ່ທີ່ຕາດຂະແດງ ຫຼືວ່າແກ້ງຂະແດງທຸກຄົນ ເວົ້າຢ່າງໜຶ່ງແກ້ງຂະແດງ ຖືວ່າງາມນະ. ອັນນີ້ນະທຸກຄົນ ເປັນຕາດຂະແດງ ອັນນີ້ນະ ຕົວນີ້ກະເປັນຕາດຂະແດງທຸກຄົນ ແຕ່ວ່າຕົວເບິ່ງມື້ກີ້ນະມັນບໍ່ແມ່ນນະ ແຕ່ວ່າຕົວນີ້ຕາດຂະແດງ ຂ້ອຍຫາກະມາຮອດຢູ່ນີ້. ຕົວມື້ກີ້ນີ້ນະມັນເປັນນາມັນນະທຸກຄົນ ນາຂະແດງຕົວນັ້ນ ນາຕາດຂະແດງ. ອັນນີ້ກະເປັນຕາດຂະແດງທຸກຄົນ ນ້ຳໄຫຼໄຟສະຫວ່າງ. ໂອ້ ນົກກະມີທຸກຄົນເດ້ ໃກ້ພຸ້ນນະ ນົກນ້ອຍທຸກຄົນເດ້. ເບິ່ງວ່າ ຖືວ່າເປັນບ່ອນທີ່ທຳ ຳມະຊາດງາມນະທຸກຄົນ. ເບິ່ງວ່າ ນ້ຳໄຫຼ ປາດໂທ້ ໄຫຼສ້າງຄົນເລີຍ ມັນຈະອອນຊອນດີນີ້ນະ. ໄຫຼລົງໄປພຸ້ນແຫຼະທຸກຄົນເອີຍ ສາຍເຊຈຳພອນພຸ້ນແຫຼະ ນ້ຳນີ້ກະ. ນ້ຳໄຫຼງາມທຸກຄົນເດີ. ນີ້ກະເປັນນ້ຳໂຕນເນາະທຸກຄົນ ຕໍ່ມາຈາກຕາດຂະແດງນີ້ນະ. ຂ້ອຍກະມີໂອກາດໄດ້ມາ ກະບ່າວທອງໃໝ່ເພິ່ນພາມາທຸກຄົນເດີ. ມີແຕ່ຜັກຫຍ້າຄາໄທກະຫຼາຍທຸກຄົນເດີ. ເບິ່ງກະ ຫຍ້ານີ້ກະຈະເປັນຫຍ້າເດີ ຄືມະນັດທຸກຄົນ ມະນັດ ຄືມະນັດບ້ານຂ້ອຍນະ ແຕ່ວ່າບ້ານຊຸມເຮົາຈະເອີ້ນຫຍ້າແຫຼະນີ້ນະ ຂ້ອຍກະມີຮູ້. ໂອ້ ມີກອງນ້ຳມັນຄົນນີ້ທຸກຄົນເດ້ ໄຫຼບໍ່ ເຂົາຖິ້ມໄວ້ໃນຫັ້ນນະທຸກຄົນ ຖືວ່າຄົນມາດຸຢູ່ດຽວນີ້ນະ. ວັງນີ້ກໍເປັນວັງໃຫຍ່ທຸກຄົນເອີຍ ຂ້ອຍຊິລົງເຊີມອງເຊີເບັດຢູ່ນີ້ບັດນີ້. ມີເລີຍ ປາລອຍແຊວໆຢູ່ເລີຍ ນີ້ ໃສ່ ມື້ອື່ນມັນຊິມາຫຼືບໍ່ ກໍມາເບິ່ງນຳກັນທຸກຄົນ. ໂອ້ ຈະທຳເລີຍນະ ທາງບ່າວວາດເພິ່ນກໍລົງໃສ່ເບັດທຸກຄົນນີ້ ຂ້ອຍກໍອາສາເປັນມືກ້ອງໃຫ້ເພິ່ນມື້ນີ້. ສະບາຍຢູ່ດອກ ມອງຫຼັງນີ້ ມອງນີ້ ຄືດອກຫຼັງນີ້. ນ້ຳໄຫຼຕະຫຼອດນະທຸກຄົນ. ດອງເນາະ ເບິ່ງໆ ໄມ້ເກາະເນາະ ໄມ້ເກາະໄວ້ແທ້. ໄອ້ ມອງນີ້ກໍບໍ່ຍຸງເນາະ ແນວມັນເປັນມອງອັນນັ້ນ ມອງຢາ ເບິ່ງກ່ອນ ວ່າທະລະສຸດຍຸງປອມ ຍ່າງມາແນ່ ຍ່າງ ຍ່າງມາແນ່. ໂອ້ຍ ຍໍມັນຄືປາທີ່ ໃກ້ສຸດລະ ໃກ້ສຸດແລ້ວ. ເຮົາຊິເດີນນີ້ນະ ເຮົາແຄມນີ້ບໍ່? ເຮົາແຄມເລິກພຸ້ນແຫຼະ. ຕອນນີ້ກະ ຂ້ອຍກະໄດ້ເຊີເບັດເຊີມອງແລ້ວ ແລ້ວກະຊິໄດ້ເລາະເມືອໄດ້ບັດນີ້ເດ້ທຸກຄົນ ເມືອບ່ອນ ຫຼາຍບໍ່? ປາຄໍ່ເດ ມີບໍ່? ມີແລ້ວ ປາຄໍ່ຍັງຫຼາຍ ຕັ້ງເຫັນ ໃສ່ເບັດໜ້າຈະຖືກນະ. ດຽວມື້ອື່ນເຊົ້າມາເບິ່ງນຳກັນນະທຸກຄົນ ວ່າທອງໃໝ່ເພິ່ນວ່າປາຫຼາຍນະ ແຕ່ວ່າມື້ອື່ນເຊົ້າມາເບິ່ງນຳກັນວ່າຊິຖືກຫຼືບໍ່. ໜາວ ໜາວ ໜາວ. ຕາມແຄມທາງຍ່າງເມືອບ່ອນກະທຸກຄົນເອີຍ ເລາະລົງໄປເລາະຫ້ວຍຄືເກົ່າຫັ້ນແຫຼະ ທຳມະຊາດກະງາມເລີຍທຸກຄົນເອີຍ ລົງໄປລຸ້ນໆໆ ທຸກຄົນ. ບ່າວທອງມັນກະຍ່າງເມືອກ່ອນແລ້ວ. ຳນ້ຳ ຄົນເອງ ມ່ວນ ນີ້ກິນແຊບ. ນີ້ກະທາງຍາວກະນ້ຳກະເລິກເຕີບທຸກຄົນເອີຍ ລົງນ້ຳແລ້ວມື້ນີ້ນະ ມາຊື້ເບັດກະຕ້ອງໄດ້ລົງນ້ຳທຸກຄົນເອີຍ ເບິ່ງກ່ອນນ້ຳກະຖືວ່າງາມເດ້ ບັນຍາກາດຍາມແລງ. ຈະຖືກເຮັດມີຢູ່ເດັດເນາະ. ມີລະ. ຢາມເບັດເລາະມື ຢາມມອງເລາະມືທຸກຄົນເອີຍ ນີ້ ຖືກແລ້ວບໍ່ນີ້ນະ? ປາໄປເລີຍນີ້ນະ. ໂອ້ ຖືກແລ້ວເນາະ ໝານຢູ່ເດ້ມື້ນີ້ໄດ໋. ໜາວ. ຫຼັງຈາກຂ້ອຍເອົາປາອອກແຕ່ມອງແລ້ວ ແລ້ວກະຂ້ອຍກະໄດ້ມາເລາະມານີ້ກະປາຖືກເບັດແລ້ວນະທຸກຄົນ. ຖືກແລ້ວ ຖືກແລ້ວ ຖືກແລ້ວ. ດຽວຂ້ອຍໄປຢາມເບິ່ງເດີທຸກຄົນ ວ່າມັນເປັນປາໄປເລີຍ ຫຼຸດຫຼືຍັງ. ຢາມເບິ່ງເດີທຸກຄົນ. ປາກົດນະທຸກຄົນ ປາກົດນະ ນີ້ທຸກຄົນ ປາກົດນະ. ປາກົດໄດ້ໂຕໜຶ່ງແລ້ວທຸກຄົນ. ວັນນີ້ກະບ່າວທອງມັນກະໄດ້ມາຫັກນີ້ທຸກຄົນ. ນີ້ປາກົດ. ຮອດນີ້ກະໄດ້ຮອດບ່ອນທີ່ຂ້ອຍປະເຄື່ອງປະຂອງ ແລ້ວກະເອົາເຄື່ອງເອົາຂອງແລ້ວ ແລ້ວກະຊິໄດ້ເມືອບ່ອນແລ້ວບັດນີ້ທຸກຄົນ. ຂ້ອຍກັບບ່າວທອງກະຊິໄດ້ເມືອຢູ່ບ່ອນ ແລ້ວກະເມືອຫາໜຶ້ງເຂົ້າ ມາເບິ່ງວ່ານາຍພານມັນກະຈັກຊິມາຫຼືບໍ່ເດີທຸກຄົນເອີຍ. ນາຍພານມັນກະໄປແລ້ວ ຂ້ອຍກະຊິເມືອບາດນີ້ ເມືອຫາໜຶ້ງເຂົ້າຖ້າເພິ່ນ ກະກິນເຂົ້າກິນນ້ຳແລ້ວກະພັກຜ່ອນທຸກຄົນເອີຍ ມື້ແລງກະ. ອ້າວ ທຸກຄົນ ຕອນນີ້ຂ້ອຍກະໄດ້ມາຮອດບ່ອນຢູ່ບ່ອນເຊົາແລ້ວ. ວັນນີ້ຂ້ອຍກະຊິຫາໜຶ້ງເຂົ້າທຸກຄົນເອີຍ ຫາໜຶ້ງເຂົ້າແລ້ວກະຖ້າເພິ່ນ ສ່ວນຕາພານເກດເພິ່ນກະຍັງບໍ່ໄດ້ມາເທື່ອປານນີ້ ຈັກຊິໄດ້ຫຍັງແລ້ວທຸກຄົນເອີຍ. ວັນນີ້ຂ້ອຍກະຊິໜຶ້ງເຂົ້າຖ້າເພິ່ນ. ເຂົ້າກະໜຶ້ງແລ້ວກະກຳລັງຊິສຸກເລີຍທຸກຄົນເອີຍ ອາຍຂຶ້ນຕວດໆເລີຍ. ຂ້ອຍກະຊິເອົານີ້ອອກ ກະຊິເຖົ້າເດ້ທຸກຄົນ. ກະເຮົາໜຶ້ງເຂົ້າໜຶ້ງນ້ຳແລ້ວ ແລ້ວກະໄດ້ມາເຮັດຢູ່ເຮັດກິນແລ້ວບັດນີ້ທຸກຄົນ. ກິນກະເມນູປາຄືເກົ່າທຸກຄົນເອີຍ. ແກງໄດ້ມື້ນີ້ໄດ້ ແກງປາມື້ນີ້ ບ່າວທອງເພິ່ນວ່າແກງປາມື້ນີ້ນະ. ປາກະ ປາກົດກະມີ ປາຈະໂລດໂຕໜຶ່ງຄືເກົ່າ ປາຂໍກະຕົ້ມຄືເກົ່າທຸກຄົນເອີຍ. ແກງມື້ນີ້ນະ ບ່າວທອງເພິ່ນຊິເຮັດສູ່ກິນ. ເດັດຢູ່ເຊີເດ້ ເດັດ. ເພິ່ນຟັກແລ້ວ ແລ້ວກະໄດ້ມາຕຳແຈ່ວ ເຊີແຈ່ວ ບາດນີ້ປຸງທຸກຄົນ. ໃສ່ແປ້ງນົວລົງໄປ. ອັນນີ້ກະ ປາດ ທຸກຄົນ ເປັນຕາແຊບອີ່ຫຼີນະ. ຊີ້ນຂາວໃສ່. ໂຕເຊີບີລາຍເຂັ້ມເດ້ນີ້. ພໍແລ້ວ ຊ່ຳນັ້ນກະ ຫານ້ຳມາໃສ່ກ່ອນ. ອາຫານດີທຸກຄົນເອີຍ. ຂອງໂປດ ຂອງໂປດ. ນີ້ກະໄດ້ປົງມາແລ້ວລຽບຮ້ອຍແລ້ວທຸກຄົນ. ນີ້ຊິໄດ້ຕັກ ບ່າວທອງເພິ່ນຊິໄດ້ຕັກ. ຕອນນີ້ກໍໄດ້ຕັກມາເປັນທີ່ຮຽບຮ້ອຍແລ້ວທຸກຄົນ. ມາເດີ ມາເດີ ກິນເຂົ້ານຳກັນເດີ ສາມຄົນຄືເກົ່າທຸກຄົນ. ນີ້ ມາ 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 ກິນເຂົ້າແລງນຳເດີ. ກິນເຂົ້າແລງມື້ນີ້ກໍຊິມເບິ່ງດູ. ນອນກາງດານໄດ້ມື້ນີ້. ມາຊິມ ມັນຄັກງ່າຍນີ້. ໂອ້ ໂອ້ ເດີ ຕົກມາແຕະນີ້ເດີ. ອື້ຫື ຄັກເລີຍ ຄັກເລີຍ ຫອມຄັກ. ເອົ້າ ຂອງມັກ. ມາ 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 ກິນເຂົ້ານຳທີມງານເຮົາເລີຍ. ນີ້ກໍເປັນມື້ທີສອງ ທີມງານຍ້າຍປ່າເດ້ມື້ນີ້ ດອນນາ. ມາ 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 ທຸກຄົນ ກິນເຂົ້າ ຄ່ຳມືດມື້ນີ້ ຄ່ຳແລງ ກິນກໍກິນຢູ່ກາງດານ. ມາເດີທຸກຄົນເດີ. ມາຖິ່ນນີ້ກິນເຂົ້າຢູ່ກາງດານເດ້ ຖິ່ນນີ້ ບໍ່ຄືຖິ່ນຂ້ອຍເດ້. ພາບົນລົງຕະຫຼອດ. ເອົາໝໍ້ມາໃສ່ກ່ອນ. ຕາມເງິນເນາະເຮີ້ຍເນາະ. ໂອ້ ຍັງຖ້າບໍ່ທັນແລ້ວ ຊິຢາຍ. ຕອນນີ້ຂ້ອຍກະໄດ້ກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວທຸກຄົນ. ມື້ນີ້ຂ້ອຍກະຊິຮອດນີ້ ຄລິບນີ້ກະຂ້ອຍຊິຈົບລົງໄວ້ນີ້ທຸກຄົນ. ຂໍຂອບໃຈທີ່ເບິ່ງຄລິບຂ້ອຍແຕ່ຕົ້ນຈົນຈົບ. ລໍຊົມຄລິບຕໍ່ໄປ ຄລິບໜ້າພົບພໍ້ກັນໃໝ່ທຸກຄົນ.